ຂົ້າຫ້ອງປາຕີ້ເນາະ ເຂົ້າໂຕທີສອງນີ້ເດີນ້ອງ. ນ້ອງແກ່ນກໍໃຫ້ນ້ອງເລືອກເຂົ້າເລີຍ ກົດເຂົ້າເລີຍ. ຫ້ອງໃດວ່າງເນາະ ກະນ້ອງກະ ນັ້ນເນາະ. ອັນຫ້ອງປາຕີ້ ເຂົ້າຫ້ອງປາຕີ້ ນ້ອງຕ້ອງເລືອກນັ່ງຕັ່ງທອງເດີນ້ອງເດີ. ນັ່ງຕັ່ງທອງນ້ອງຈະໄດ້ໂຕ 800. ນີ້ຄືຫ້ອງນີ້ວ່າງເນາະ ຫ້ອງປາຕີ້ ຫ້ອງເບີ 1 ເບີ 2 ເບີ 3 ເບີ 2 ເບີ 3 ເບີ 4 ເນາະ ເບີ 4 ວ່າງ. ຕັ່ງທີ່ເປັນສີທອງ ເຂົາເອີ້ນວ່າຕັ່ງທອງເດີ ໃຫ້ນ້ອງກົດເຂົ້າໄປເລີຍ ກົດເຂົ້າໄປນັ່ງປັບ. ອ້າວ ໂຕນີ້ຫ້ອງນີ້ເຂົາເຈົ້າບໍ່ໃຫ້ຄົນນັ່ງໂລເລຫັ້ນນະ ເຂົາປິດຫ້ອງໄວ້ ເຮົາກໍໄປຫ້ອງອື່ນ. ນີ້ ເຮົາກໍລອງກົດເຂົ້າເນາະ ຫ້ອງເບີ 3 ນີ້ ກົດໄດ້ແລ້ວກໍປິດໄມຢູ່ລຸ່ມ. ເດ ເຮົາກໍນັ່ງແບບນີ້ ນັ່ງຢູ່ແບບນີ້ປະມານ 60 ນາທີ. ນ້ອງຢາກຮູ້ວ່ານ້ອງນັ່ງອັນນັ້ນໄດ້ຈັກນາທີ ໃຫ້ນ້ອງກົດເຂົ້າບ່ອນສາມຂີດນີ້ເດີ ແລ້ວກໍເຂົ້າບ່ອນລາງວັນນີ້. ເຫັນບໍ່ ວຽກທີ່ເຮັດພາຍໃນມື້ເດ້ ມັນບອກໃຫ້ໄລຟ໌ສົດ ໄລຍະເວລາໄລຟ໌ສົດເຮົາ ໃຫ້ໄລຟ໌ 2 ຊົ່ວໂມງ ຊົ່ວໂມງລະ 5,000 ສອງເທື່ອ. ໂຕນີ້ກະໂຕນັ່ງຕັ່ງທອງຢູ່ລຸ່ມນີ້ເດີນ້ອງ ໂຕ 800 ນີ້ ນັ່ງຕັ່ງທອງ. ຖ້າໃຜຊົ່ວໂມງໄລຟ໌ 3,000 ຂຶ້ນໄປ ລະໃຫ້ນັ່ງຕັ່ງທອງ 2 ຊົ່ວໂມງ ແຕ່ຖ້າໃຜຊົ່ວໂມງໄລຟ໌ 2,000 ໃຫ້ນັ່ງຕັ່ງທອງຊົ່ວໂມງດຽວກໍພໍເດີ. ບັດແລ້ວມັນກໍຊິໃຫ້ກົດເອົາໃນນີ້ແຫຼະ ຖ້າສົມມຸດວ່າເຮົານັ່ງຄົບ. ໂຕນີ້ກໍຄືການເຂົ້າຫ້ອງປາຕີ້. ແລ້ວບັດນີ້ເຫັນບໍ່ນີ້ນະ ກ່ອງສົມບັດເທິງໆນີ້ນະ ຖ້າມັນຮອດ 00 ແລ້ວເຮົາກໍກົດເອົາ ເຮົາກໍຈະໄດ້ຫຼຽນຟຣີ. ຖ້າມີຫ້ອງ ບາງຫ້ອງເຂົາເຈົ້າຊິແຈກກ່ອງແດງ ໃສເນາະ ກ່ອງແດງ ກ່ອງຂອງຂວັນນີ້ນະ ເຂົາຊິແຈກກ່ອງແດງ ຮອດ ແຈກກ່ອງແດງຂອງຄົນອື່ນໄດ້ຢູ່ບໍ່ນີ້ນະ ຄືບໍ່ເຫັນຂຶ້ນ. ສົງໄສເອື້ອຍແຈກບໍ່ໄດ້ຂອງຄົນອື່ນ ແຈກບໍ່ໄດ້. ຖ້າເອື້ອຍແຈກໄດ້ ເອື້ອຍຊິສາທິດໃຫ້ເບິ່ງວິທີເກັບກ່ອງແດງຫັ້ນນະ. ມີແຕ່ ຫີບສົມບັດໂຕນີ້ໃຫ້ນ້ອງເກັບ ມື້ໜຶ່ງ 10 ກ່ອງເດີ.